ບໍ່ ບໍ່ ເຮົາຊິສຽບກໍໄດ້. Estamos cómodos. ເຈົ້າ ສະບາຍດີທ່ານຜູ້ຊົມທາງບ້ານນະເຈົ້າ ພໍ່ແມ່ພີ່ນ້ອງຊາວລາວ ແລະ ແຟນບານທົ່ວປະເທດ ທີ່ຢູ່ ສປປ ລາວ ທັງໃນປະເທດ ແລະ ຕ່າງປະເທດເຈົ້າ. ຍິນດີຕ້ອນຮັບເຂົ້າສູ່ການແຂ່ງຂັນລາຍການທ່າ U11 Promises 2026 ຢູ່ທີ່ເມືອງໂອໂຊນາ ປະເທດສະເປນ. ນັດນີ້ເປັນນັດທີສີ່ເນາະເຈົ້າ, ເອີ້ນວ່າເປັນນັດຢຸດໂລກກໍວ່າໄດ້ ເພາະ WIG ນາຄາ ຕົວແທນໜຶ່ງດຽວຈາກ ສປປ ລາວ ຈະພົບກັບແຊ້ມເກົ່າສີ່ສະໄໝຊ້ອນເນາະເຈົ້າ FC ບາເຊໂລນາ. ຂໍກຳລັງໃຈໃຫ້ນ້ອງໆ ຜ່ານການກົດໄລກົດແຊ ແລະ ກົດຕິດຕາມເພຈຂອງພວກເຮົາໄດ້ເດີເຈົ້າ. ສາມາດຕິດຕາມພວກເຮົາໄດ້ຫຼາຍຊ່ອງທາງເລີຍນະເຈົ້າ, ບໍ່ວ່າຈະເປັນເຟສບຸກ ຈະມີຢູ່ສອງຊ່ອງນະເຈົ້າ, ມີ WIG ນາຄາ ແລະ ວິໄລກຸນ ນາຄາອາຄາເດມີ, ລວມເຖິງຢູທູບ, ຕິກຕັອກ ແລະ ອິນສະຕາແກຣມນະເຈົ້າ. ຕອນນີ້ເຮົາກໍມີໄອຈີແລ້ວເດີ, ຫາກໍເປີດເລີຍເຈົ້າ, ເພາະວ່າທາງໂຊນຢູໂຣບເພິ່ນແມ່ນຈະໃຊ້ໄອຈີໂດຍສະເພາະເນາະ ເປັນສ່ວນຫຼາຍເຈົ້າ ຢູ່ແຖວນີ້ເຈົ້າ. ການແຂ່ງຂັນກໍໃກ້ຈະເລີ່ມຂຶ້ນແລ້ວເນາະ. ນັດນີ້ຖືວ່າຜູ້ຊົມເຂົ້າມາເຊຍຫຼາຍພໍສົມຄວນເລີຍແຫຼະເຈົ້າ. ຕອນນີ້ຄະແນນລະຫວ່າງທັບນາຄາເຮົາກັບບາເຊໂລນານີ້ແມ່ນຫ່າງກັນພຽງ 2 ຄະແນນເທົ່ານັ້ນນະເຈົ້າ. ເຈົ້າ ສະບາຍດີ FC ຈາກຫຼວງພະບາງເດີ. ຖ້າແອດພາກຜິດພາດປະການໃດກໍຂໍໂທດຂໍອະໄພນຳເດີເຈົ້າ, ເພາະວ່າປົກກະຕິຈະເຮັດໜ້າທີ່ເປັນໂປຣດັກຊັນເນາະ ມີເດຍນະເຈົ້າ ຫຼື ດິຈິຕອລມາເກັດຕິງ, ແຕ່ຄັ້ງນີ້ແມ່ນໄດ້ເຮັດໜ້າທີ່ເປັນນັກພາກນຳເນາະເຈົ້າ, ພາກບານອີກ. ເປັນຈັ່ງໃດກະຂໍກຳລັງໃຈໃຫ້ແອດມິນແດ່ເດີເຈົ້າ, ເພາະຢາກຖ່າຍທອດໃຫ້ພີ່ນ້ອງຊາວລາວເຮົາໄດ້ຮັບຊົມກັນ ເພື່ອເປັນກຳລັງໃຈໃຫ້ນ້ອງໆເຮົານະເຈົ້າ. ຕອນນີ້ ມິສເຕີ ນີວ ອາຍັດ ເນາະ ທີ່ເປັນເຈົ້າຂອງລາຍການທ່າ U11 Promises ໄດ້ມາຮັບຊົມເອງເລີຍເນາະເຈົ້າ. ເປັນນັດທີ່ວ່າພາດບໍ່ໄດ້ອີ່ຫຼີເຈົ້າ. ເພິ່ນທັງເປັນແມວມອງເນາະ ແລະ ເຈົ້າຂອງລາຍການ. Hi. Yes. Already. Yes, yes. Let me check. ຖ້າແປັບໜຶ່ງເດີເຈົ້າ. Good to see you. Yeah, same. Week now, yeah. Yes. No. Do you have the hashtag or the? Oh, okay. Yes, I can ask. ກໍ Yes, he asking. ເຈົ້າ ການແຂ່ງຂັນ ຮັລໂຫຼ ໜຶ່ງ ສອງ ການແຂ່ງຂັນມັນຈະໄດ້ເລີ່ມຂຶ້ນອີກ 3 ນາທີເນາະເຈົ້າ. ຕິດຕາມໄປນຳກັນໄດ້ເລີຍເນາະ. ແອດເອງກໍຕື່ນເຕັ້ນເນາະ ເພາະວ່າເປັນນັດທີ່ທ້າທາຍທີ່ສຸດກໍວ່າໄດ້ເນາະ ສຳລັບນ້ອງໆນາຄາຂອງພວກເຮົາ. Sorry. Thanks for come watching us. Yes, very important. ເຈົ້າຂອງລາຍການກໍເວົ້າເຊັ່ນດຽວກັນເນາະວ່າ ນັດນີ້ເປັນນັດທີ່ສຳຄັນ. ນ້ອງໆເຮົາກັບທີມບາຊ່າໄດ້ເຂົ້າສູ່ສະໜາມແລ້ວນະເຈົ້າ. ແອດເອງກໍຮູ້ສຶກພາກພູມໃຈເນາະ ທີ່ເປັນສ່ວນໜຶ່ງຂອງ WIG ນາຄາ ແລະ ຕົວແທນຂອງ ສປປ ລາວເຮົາເຈົ້າ. ເຮັດໃຫ້ຊາວໂລກໄດ້ເຫັນເນາະ ເຖິງຄວາມສາມາດຂອງເຍົາວະຊົນລາວເຮົາຢູ່ເວທີໂລກ. ເຊິ່ງຕອນນີ້ WIG ນາຄາເຮົາເປັນທີ່ຈັບຕາມອງເນາະ ຂອງທົ່ວໂລກເລີຍກໍວ່າໄດ້ເຈົ້າ. ທຸກໆປະເທດທີ່ເຂົ້າຮ່ວມແມ່ນມານັ່ງຕິດຕາມວ່າປະເທດລາວນີ້ມາແຕ່ໃສ ແມ່ນໃຜ ວ່ານະ WIG ນາຄາຫັ້ນນະເຈົ້າ ມາຈາກປະເທດໃດ ແລະ ເບິດທຸກຄົນຮູ້ຈັກ ສປປ ລາວເຮົາ. ຜ່ານຄວາມສາມາດຂອງນ້ອງໆເອງນະເຈົ້າ. ນ້ອງເຮົາຖືວ່າມີແຮງໃຈເຕັມປ່ຽມເນາະເຈົ້າ. ຕ້ອງຂໍຂອບໃຈຜູ້ຊົມທາງບ້ານ ທີ່ຄອຍຕິດຕາມ ແລະ ໃຫ້ກຳລັງໃຈນ້ອງໆ. ເຈົ້າ ການແຂ່ງຂັນໄດ້ເລີ່ມຂຶ້ນແລ້ວເນາະ. ໂອ້ ເຂົ້າມືຜູ້ຮັກສາປະຕູໄວ້ເລີຍເນາະເຈົ້າ. ຢູ່ທີ່ບາເຊໂລນາ. ເກັ່ງຫຼາຍເນາະເຈົ້າ. ຕື່ນເຕັ້ນອີ່ຫຼີເຈົ້າ. ແອດເອງຈັບໂທລະສັບຍັງສັ່ນເລີຍເນາະ. ຈະເຂົ້າຫຼືບໍ່? ຍັງບໍ່ເປັນປະຕູເນາະ. ສາມາດເຂົ້າໄປເບິ່ງວິດີໂອທີ່ຫາກກໍໂພສລົງໃນເພຈເນາະ ກ່ອນຈະລົງ ແມ່ນທ່ານ ວຽງໄຊ ວິໄລກຸນ ຫຼື ພໍ່ໃຫຍ່ພວກເຮົາໄດ້ເວົ້າປຸກໃຈໃຫ້ນ້ອງໆເນາະ. ໂອ້ ສົ່ງເຂົ້າມາ ຍັງບໍ່ໄດ້ເທື່ອເນາະ. ເປັນບານຂອງບາຊາ. ອະນຸສັກກຳລັງອັນນັ້ນເນາະ. ຢູ່ທີ່ສາຍຟ້າ ສາຍຟ້າສົ່ງໃຫ້ນ້ອງອະນຸສັກ ກັບມາທີ່ສາຍຟ້າ. ຕອນນີ້ຫ່າງກັນພຽງແຕ່ 2 ແຕ້ມເທົ່ານັ້ນນະເຈົ້າ. ໂອ້ ເກັ່ງຫຼາຍເນາະ ເຂົ້າມືເປ້ ຜູ້ຮັກສາປະຕູຂອງພວກເຮົາ. ນ້ອງເຮົາຖືວ່າຍັງຮັກສາຟອມໄດ້ດີ. ທີ່ເບີ 7 ສົ່ງໃຫ້ເບີ 10 ເນາະ. ເບີ 10 ກໍຖືວ່າເປັນຕົວຕຶງຂອງບາຊາເຊັ່ນກັນເນາະ. ເສຍດາຍເລີຍເນາະ. ຂອບໃຈທ່ານຜູ້ຊົມ 7,000 ກວ່າຄົນເນາະ ທີ່ເຂົ້າມາຊົມມາເຊຍນະ ທັບນາຄາພວກເຮົາ. ຖືວ່າເປັນນັດແຫ່ງປະຫວັດສາດເລີຍກໍວ່າໄດ້ນະເຈົ້າ. ເພາະວ່າເຮັດໃຫ້ໂລກໄດ້ຮູ້ຈັກ ສປປ ລາວເຮົາ. ທີ່ເບີ 4 ກັບມາທີ່ເບີ 2. ສາຍຟ້າສະກັດອອກມາໄດ້ເນາະ. ເປັນບານທຸ່ມຂອງບາຊາ. ອອກຫຼັງໄປເນາະ. ຕອນນີ້ຢູ່ໃນນາທີທີ 4 ສະເໝີກັນຢູ່ທີ່ 0 ປະຕູຕໍ່ 0. ເບີ 10 ເປັນຄົນເຕະມຸມເຂົ້າມາເນາະ. ເປຍັງຮັກສາໄວ້ໄດ້. ໂອ້ຍ ເກືອບເປັນປະຕູເນາະເຈົ້າ ເສຍດາຍ. ຢູ່ທີ່ບາຊາ ຢູ່ທີ່ເບີ 5 ສົ່ງໃຫ້ເບີ 7. ເປເຮົາຍັງໜຽວຢູ່ເນາະ ຢູ່ທີ່ສາຍຟ້າ. ຂອບໃຈທ່ານຜູ້ຊົມ 9,000 ຄົນນະເຈົ້າ ທີ່ເຂົ້າມາຊົມມາເຊຍນ້ອງໆ. ທັບນາຄາເຮົາຖືວ່າຢູ່ໃນຟອມດີເລີຍເຈົ້າ. ຈະເຂົ້າຫຼືບໍ່? ຍັງເທື່ອເນາະ. ຢູ່ທີ່ບາຊາ. ໂອ້ ເປັນບານຟາວເນາະ. ໂຕຕຶງເຂົາເຈົ້າກໍເບີ 10 ເຊັ່ນກັນນະເຈົ້າ. ເບີ 10 ເຂົາເຈົ້າກັບເບີ 10 ນ້ອງອະນຸສັກເຮົາ ຜູ້ໃດກໍຕົວຕຶງເຊັ່ນດຽວກັນເນາະ. ເກັ່ງ. ເກມຫາກໍເລີ່ມ 6 ນາທີເດີເຈົ້າ ສຳລັບຜູ້ທີ່ຫາກໍເຂົ້າມາ. ອຸ້ຍ ເຂົ້າໄປແລ້ວເນາະ ບາເຊໂລນານຳໄປ 1 ປະຕູຕໍ່ 0. ເປັນເກມທີ່ເດືອດຫຼາຍເນາະ. ຢູ່ທີ່ລູ ສົ່ງໃຫ້ບອສ. ເຕະສົ່ງມາໃຫ້ທີ່ຄິວ 5 ຍັງບໍ່ຜ່ານ. ເບີ 10 ສູ້ກັນເນາະຕອນນີ້. ສົ່ງໄປໃຫ້ທີ່ສາຍຟ້າ ເຮັດປະຕູໄດ້ບໍ່? ອ້າ ຂໍໂທດເດີ. WIG ນາຄານຳມາແລ້ວ 1 ປະຕູຕໍ່ 1 ເນາະ ໂດຍການຈົບສະກໍຂອງນ້ອງສາຍຟ້າ ຄຳຈັນ ເບີ 11 ເນາະເຈົ້າ. ຕື່ນເຕັ້ນແຮງເນາະ. ຖືວ່າສູສີກັນ ແລະກະເດືອດຫຼາຍເນາະເຈົ້າ ລະຫວ່າງ ສປປ ລາວ ກັບບາເຊໂລນາ. ຢູ່ທີ່ເບີ 2 ຂ້າງສະໜາມມີການປຸກໃຈແລ້ວເນາະ ກອງເຊຍເພິ່ນ. ຜູ້ຈັດມີການປຶກສາຫາລືກັນແລ້ວເນາະເຈົ້າ ວ່າພວກນ້ອງເຮົາຖືວ່າຫຼິ້ນໄດ້ດີເລີຍເນາະເຈົ້າ. ຢູ່ທີ່ບອສ ໄປທີ່ນ້ອງອະນຸສັກ. ສະບາຍດີທ່ານຜູ້ຊົມ 11,000 ຄົນເນາະເຈົ້າ. ຈະເປັນ ອຸ້ຍ ເຂົ້າມືຜູ້ຮັກສາປະຕູເນາະ. ຢູ່ທີ່ນ້ອງອະນຸສັກ ຈະຈົບສະກໍໄດ້ບໍ່? ອຸ້ຍ ເຂົ້າມື ໜ້າເສຍດາຍເນາະ. ບໍ່ເປັນຫຍັງເນາະ ຕອນນີ້ 9 ນາທີ ສະເໝີກັນໄປທີ່ 1 ປະຕູຕໍ່ 1. ຖ້າແອດພາກຜິດພາດປະການໃດກໍຂໍໂທດຂໍອະໄພມາ ນະ ທີ່ນີ້ດ້ວຍເດີເຈົ້າ. ປົກກະຕິທຳໜ້າທີ່ອື່ນເນາະ ແຕ່ວ່າຢາກຖ່າຍທອດໃຫ້ໝົດທຸກຄົນໄດ້ຮັບຊົມໄປພ້ອມໆກັນ ເລີຍມາເຮັດໜ້າທີ່ພາກໄປນຳເນາະເຈົ້າ. ໂອ້ ສາຍຟ້າ! ອຸ້ຍ ສາຍຟ້າຊ້ຳ! ຍັງບໍ່ໄດ້ເນາະ. ເດືອດແຮງເນາະເຈົ້າ. ເປັນລູກເຕະມຸມຂອງນ້ອງອະນຸສັກ. ອຸ້ຍ ນ້ອງລູເຮົາກະຖືວ່າເຮັດໄດ້ດີເນາະມື້ນີ້ ກອງຫຼັງເຮົາ. ຢູ່ທີ່ສາຍຟ້າ. ໂຍນເຂົ້າມາ. ຈະຊະນະຫຼືສະເໝີ ເຮົາກໍຜ່ານເຂົ້າໄປໃນຮອບ 16 ທີມແລ້ວເນາະເຈົ້າ. ບາຊາສົ່ງຍາວມາ ບໍ່ມີໃຜເນາະ. ບອສໂຍນເຂົ້າມາ ຢູ່ທີ່ສາຍຟ້າ. ສາຍຟ້າຈະທັນຫຼືບໍ່? ຍັງບໍ່ທັນອອກເນາະ ຍັງເປັນ ອອກໄປແລ້ວເນາະ. ຍັງ ກຳມະການຍັງບໍ່ໄດ້ເປົ່າອອກ ຂໍໂທດຫຼາຍໆ. ຜູ້ຊົມທາງນີ້ເພິ່ນຍົກມືວ່າອອກແລ້ວເນາະ ແຕ່ວ່າກຳມະການຍັງບອກວ່າບໍ່ແມ່ນ. ນັດນີ້ຄົນເຂົ້າມາເບິ່ງເຕັມສະໜາມເລີຍນະເຈົ້າ. ຢູ່ທີ່ສາຍຟ້າ. ລູກເຂົ້າໜຽວຈະສູ້ພາສຕ້າໄດ້ບໍ່ເນາະ? ອາຫານສວຍເພິ່ນແມ່ນພາສຕ້າເນາະ ອາຫານສະເປນເພິ່ນ. ໂອ້ ເປັນບານຟາວ. ເຂົ້າໜຽວເຮົາຍັງໜຽວແໜ້ນເນາະ. ຢູ່ທີ່ບາຊາ. ດູ ຕອນນີ້ຢູ່ທີ່ສາຍຟ້າ. ບາຊາຍັງໄດ້ບານເນາະ ຢູ່ທີ່ເບີ 7 ສົ່ງມາທີ່ເບີ 10 ຊິງບານກັນມາທີ່ 7 ເນາະ. ຍັງບໍ່ຜ່ານກອງຫຼັງເຮົາ. ໂອ້ ສະກໍຕອນນີ້ 1 ປະຕູຕໍ່ 1 ເດີເຈົ້າ ທີ່ບາຊາ ສົ່ງມາໃຫ້ທີ່ເບີ 10 ບໍ່ຜ່ານຄິວຫ້າເຮົາເນາະ. ເອົາ ຍັງສົ່ງມາໄດ້ທີ່ເບີ 8 ດູເຮົາສະກັດໄປໄດ້. Ya está, Kim, ya está. Ya está, Kim. ນາຄານ້ອຍເຮົາ ທັງລຸ້ນນ້ອງ ແລະ ລຸ້ນອ້າຍ ກໍແມ່ນເຊຍເຕັມທີ່ເນາະ ຢູ່ທາງບ້ານ. ເພິ່ນສົ່ງຄອມເມັນມາໃຫ້ອ້າຍນ້ອງເພິ່ນ ເພື່ອໃຫ້ໄດ້ໄຊຊະນະໃນຄັ້ງນີ້ນະເຈົ້າ. ເບີ 6 ຢູ່ທີ່ເບີ 9. ໂອ້ ອະນຸສັກສະກັດໄດ້ດີຫຼາຍເນາະເຈົ້າ ລູກເມື່ອກີ້ນີ້ ສາຍຟ້າ ເປັນບານ ອ້າວ ກຳມະການວ່າເປັນບານຂອງບາຊາເນາະ. ເພິ່ນວ່າເອົາຕຳບັກຫຸ່ງນຳບໍ່ແອັດວ່າຊັ້ນເຈົ້າ. ກະດີເດີ ເຂົ້າໜຽວກັບຕຳບັກຫຸ່ງເນາະ ຈຶ່ງຈະຄົບສູດຂອງບ້ານເຮົາເນາະ. ເພິ່ນວ່າໂຄດເສືອສະເຕັບຊິວຕ້ອງເຂົ້າແລ້ວເນາະເຈົ້າ ເພາະວ່າເພິ່ນຮ້ອງຫານ້ອງໆ. ໂອ້ ໂຄຊເພິ່ນເສຍດາຍເນາະ ນັ່ງຢູ່ຂ້າງໆແອັດນີ້ ມັນໄດ້ຕົບຕັ້ງໃສ່ເລີຍເນາະ ເມື່ອກີ້ນີ້ເພິ່ນເຫຼືອໃຈເນາະ ເພາະວ່າຜູ້ທີ່ຍິງເມື່ອກີ້ນີ້ຖືວ່າເປັນໂຕຕຶງຂອງເຂົາເຈົ້າ ເປ ສົ່ງເຂົ້າມາ ຢູ່ທີ່ແບັງ ຢູ່ທີ່ລູ ເຂົ້າມາທີ່ບາຊາ. ຕອນນີ້ 16 ນາທີນະເຈົ້າ ສະເໝີກັນໄປທີ່ 1 ປະຕູຕໍ່ 1. ມາລຸ້ນກັນວ່າທັບນາຄາເຮົາຈະຕີຕື້ນຂຶ້ນໄດ້ຫຼືບໍ່ ນຳບາຊາໄດ້ບໍ່? ເຕະຢູ່ປະເທດສະເປນເດີເຈົ້າ. WAG ນາຄາ ຕົວແທນຈາກ ສປປ ລາວ ເຕະກັບທີມ FC ບາເຊໂລນາ ແຊ້ມເກົ່າສີ່ສະໄໝຊ້ອນນະເຈົ້າ. ເກັ່ງຫຼາຍ. ເປັນບານຂອງບາຊາ ເຕະ 25 ນາທີຕັ້ງດຽວເດີເຈົ້າ. ຢູ່ທີ່ເບີ 10 ເບີ 10 ກັບເບີ 10 ເນາະ. ສາຍຟ້າຊິທັນບໍ່? ສາຍຟ້າ ສະກໍຕອນນີ້ 1 ປະຕູຕໍ່ 1 ເຈົ້າ. ເປັນບານເຕະມຸມຂອງນ້ອງອະນຸສັກ. ຍັງເປັນບານເຕະມຸມຂອງເຮົາເນາະ. ອະນຸສັກສົ່ງເຂົ້າມາ ໜ້າໂກນຍັງບໍ່ມີໃຜອັນນັ້ນໄດ້ເທື່ອເນາະ. ຢູ່ທີ່ແບັງ ຄິວຫ້າ ສົ່ງໃຫ້ທີ່ສາຍຟ້າ ຊິມີໂອກາດໄດ້ຍິງຫຼືບໍ່ເນາະ? ຜ່ານໄປ 20 ນາທີແລ້ວເຈົ້າ. ຢູ່ທີ່ບາຊາ ສົ່ງໄປໃຫ້ເບີ 10. ເປັນບານຟາວຂອງບາຊາເຈົ້າ. ດູຈະເປັນຄົນເຕະເນາະ. ເປັນບານອອກເນາະ. ແຕ່ຕື່ນເຕັ້ນແຮງເນາະຕອນນີ້ເຈົ້າ ລຸ້ນ. ລຸ້ນຈົນເຈັບທ້ອງເນາະ. ເບ ເບສົ່ງມາຫາສາຍຟ້າ ຮອດຫຼືບໍ່? ຄິວຫ້າ ໄດ້ບໍ່? ມາເບິ່ງພະລັງຂອງນາຄານ້ອຍ ລູກຫຼານພັນເຂົ້າໜຽວເນາະ ຈະເອົາຊະນະພາສຕ້າໄດ້ບໍ່? ທີ່ບາຊ່າ ເບີ 9 ນີ້ກັບເບີຕົວຕຶງຄືກັນເນາະ ກະຊາກໄປໄດ້ ໂອ້ຍ ເກັ່ງຫຼາຍ ເກັ່ງຫຼາຍ ສຸດຍອດເປ້ ນ້ອງໆເຮົາຖືວ່າແທັກທີມເລີຍເນາະ ເພື່ອບໍ່ໃຫ້ເສຍປະຕູ. ເກັ່ງຫຼາຍເນາະ. ເປັນບານຂອງບາຊ່າ. ຄິວຫ້າ ຄິວ. ເປັນບານເຕະມຸມຂອງເຮົາເນາະ ລຸ້ນຂໍໃຫ້ເຂົ້າເນາະລູກນີ້. ຖ້າເຂົ້າລູກນີ້ຖືວ່າເຮົາຊະນະບາຊ່າໄປໄດ້ເລີຍເນາະເຈົ້າ. ອະນຸສັກ ເຕະເຂົ້າມາ ບາຊ່າຍັງສະກັດໄວ້ໄດ້. ໂອ້ ເກັ່ງຫຼາຍ ສຸດຍອດເນາະ. ສະເໝີກັນໄປທີ່ 1 ປະຕູຕໍ່ 1 ລະຫວ່າງ WIG ນາຄາ ພົບກັບ FC ບາເຊໂລນາ. ຜ່ານມາບາເຊໂລນາກໍຊະນະສາມນັດລວດເຊັ່ນກັນເນາະ. ມາພົບກັບ ສປປ ລາວເຮົາ ສະເໝີກັນໄປນະເຈົ້າ. ເທົ່ານີ້ພວກເຮົາກໍຮູ້ສຶກພູມໃຈຫຼາຍນະເຈົ້າ ເພາະເຂົາເຈົ້າຖະຫຼົ່ມທີມອື່ນນີ້ບໍ່ຕ່ຳກວ່າແປດເກົ້າລູກເນາະເຈົ້າ. ແຕ່ເຕະກັບ ສປປ ລາວເຮົາແມ່ນສະເໝີ ຖືວ່ານ້ອງເຮົາເຮັດໄດ້ດີພໍສົມຄວນເລີຍລະເຈົ້າ. ຈົນເຈົ້າຂອງລາຍການເພິ່ນຕົບມືໃຫ້ເລີຍເນາະວ່າ ນາຄາເຮົາ ຜູ້ຊົມຂ້າງສະໜາມເອງກໍຕົບມືໃຫ້ກັບ WIG ນາຄາເຮົາເຊັ່ນດຽວກັນເນາະ. ເກັ່ງຫຼາຍ. ບໍ່ມີຫຍັງທີ່ຈະພູມໃຈໄດ້ເທົ່ານີ້ແລ້ວເນາະ. ພາກໄປນຳໄຫ້ນຳເນາະບັດນີ້. ຖືວ່າຜ່ານເຂົ້າຮອບ 16 ທີມສຸດທ້າຍເຈົ້າ. ຫ່າງກັນໄປພຽງ 2 ແຕ້ມເທົ່ານັ້ນ, ແຕ່ຄະແນນຖືວ່າສະເໝີກັນນະເຈົ້າ. ທາງປະທານເພິ່ນຍັງຈະມີກ່າວປິດທ້າຍ ຫຼັງຈາກຈົບການແຂ່ງຂັນນະເຈົ້າ. ຂໍຝາກໃຫ້ທຸກຄົນຕິດຕາມໄປນຳກັນ. ນ້ອງໆເອງກໍຢາກເຂົ້າມາຂອບໃຈແຟນບານ ແລະ ພີ່ນ້ອງຊາວລາວເຮົາໝົດທຸກຜູ້ທຸກຄົນເຊັ່ນກັນນະເຈົ້າ. ສຳລັບແຮງເຊຍແຮງໃຈອັນສຳຄັນຂອງພວກທ່ານທີ່ສົ່ງມາໃຫ້ທັບນາຄາຂອງພວກເຮົາ. ນ້ອງໆເຮົາມາແລ້ວນະເຈົ້າ. ເມື່ອກີ້ນີ້ແອັດຮ້ອງຈົນເພິ່ນບໍ່ເຫັນເນາະ. ອຸ້ຍ. ໜຶ່ງ ສອງ ສາມ. ຂອບໃຈກອງເຊຍ. ເອົາໄປໄວ້ ໃນທີ່ສຸດ ດີໃຈແຮງ ແມ່ນບໍ່? ເກັ່ງ ເກັ່ງ. ເປ້ ຖືວ່າໜຽວແໜ້ນນະເຈົ້າ, ສົມກັບວ່າເປັນລູກພັນເຂົ້າໜຽວ. ຖ້າຢູ່ 10 ຂອງພວກເຮົາເນາະ, ຢູ່ 10 ເຮົາລະແມ່ນເອີ້ນວ່ານາຄານ້ອຍ ພິກຂີ້ໜູນະເຈົ້າ. ໂຕນ້ອຍແຕ່ໃຈເກີນຮ້ອຍ, ແຕ່ວ່າຢູ່ 11 ເຮົາແມ່ນນາຄານ້ອຍພັນເຂົ້າໜຽວເນາະ. ກ່ອນຈະແຂ່ງຂັນເນາະ, ພໍ່ໃຫຍ່ວຽງໄຊ ວິໄລກຸນ ເຮົາກໍໄດ້ກ່າວປຸກໃຈນ້ອງໆ ຢູ່ໃນຫ້ອງເກັບໂຕນະເຈົ້າ. ແມ່ນລະ ເພິ່ນວ່າລ່າສຸດລືມຄືນໄມ ແມ່ນເອົາໄປນຳເນາະ. ຖ້າຕິດຕາມໄປນຳກັນອີກຈັກໜ້ອຍເດີເຈົ້າ. ໜ້າພູມໃຈອີ່ຫຼີເນາະເຈົ້າ. ເຍົາວະຊົນເຂົາເຈົ້າເນາະ ຂອງປະເທດສະເປນຍັງຕ້ອງມາຈັບມືນ້ອງໆເນາະ ວ່າເຮັດໄດ້ດີຫຼາຍ ເກັ່ງຫຼາຍ. ສາມາດສະເໝີບາຊ່າໄດ້ນີ້ກໍຖືວ່າສຸດຍອດເນາະເຈົ້າ, ບໍ່ມີຄຳບັນຍາຍເລີຍ ແອດກໍໄດ້. ໂຄຊຄາລອສເນາະເຈົ້າ ທີ່ເປັນໂຄຊຂອງຣຽວມາດຣິດ ເພິ່ນໄດ້ມາຕິດຕາມນຳທາງສະໂມສອນຂອງພວກເຮົາໃນໄລຍະທີ່ມາແຂ່ງຂັນຄັ້ງນີ້. ກ່ອນຈະລົງສະໜາມ ເພິ່ນກໍໄດ້ກ່າວກັບນ້ອງໆໜ້ອຍໜຶ່ງນະເຈົ້າ. ເພິ່ນບອກວ່າ ຈາກປະສົບການແລ້ວເນາະ ເພິ່ນເຕະໃນນາມຂອງຣຽວມາດຣິດ ແລະ ໄດ້ມີໂອກາດເຕະກັບທີມບາເຊໂລນາເປັນຈຳນວນຫຼາຍຄັ້ງຫຼາຍຄາວ. ແຕ່ເພິ່ນກໍເຊື່ອວ່າຄວາມສາມາດຂອງທັບນາຄາ ຫຼື WIG ນາຄາ ຕົວແທນໜຶ່ງດຽວຈາກ ສປປ ລາວເຮົານັ້ນ ມີຄວາມສາມາດ ແລະ ມີທັກສະ ບໍ່ຕ່າງຈາກກັບທີມບາເຊໂລນາເນາະ ແລະ ເພິ່ນໃຫ້ນ້ອງໆຄິດວ່າ ເຂົາເຈົ້າບໍ່ແມ່ນເມສຊີ ຫຼື ເປັນຄົນທີ່ວ່ານັກກິລາດັງໆມາເຕະນຳເຮົາ, ເຂົາເຈົ້າເອງກໍເປັນເຍົາວະຊົນອາຍຸເທົ່າກັນເລີຍເນາະເຈົ້າ. ພໍ່ໃຫຍ່ເພິ່ນເອົາແຄນລາວມາໃຫ້ນຳ ແທ້ນີ້ເນາະ ເປັນມໍລະດົກຂອງຊາດ ຄືແຄນລາວ. ໄປຖ່າຍເອົາຂອງເພິ່ນໄປ ຖ່າຍເລີຍ. ເຕັ້ນໄວ້ ເຕັ້ນໄວ້. ໂອ ເຄ ເກັ່ງຫຼາຍລູກ ເກັ່ງຫຼາຍ ເກັ່ງຫຼາຍ. ດີໃຈແທນນ້ອງໆອີ່ຫຼີເນາະ. ດີໃຈບໍ່ບິວ? ດີໃຈ ແຕ່ສຽງບໍ່ມີແລ້ວ. ສຽງໝົດແລ້ວເນາະ. ໂອເຄ ເນຍ ບິວ ຮ້ອງເພງແມ່ ເປົ່າແຄນບໍ່ລູກ? ເອົາ ໃຜຊິເປົ່າແຄນ? ເຂົ້າໜຽວມາລູກ ເຂົ້າໜຽວແມ່. ລູກພັນເຂົ້າໜຽວເນາະ ຫິ້ວກະຕິບເຂົ້າໜຽວໄປທຸກບ່ອນເນາະ ຕັ້ງແຕ່ມາ ເພາະວ່າຫິວຕະຫຼອດ. ເອົາ ຮ້ອງເລີຍ ຮ້ອງເລີຍ. ເອົາ ບິວເປົ່າ ຈຶ່ງຊິອີ່ມ. ເອົາ ເຮັດຄືຊື່ໆນະ ເຈົ້າ. ເອົາ ອັນນີ້ ເອົາ ນ້ອງອະນຸສາຈະເປັນຜູ້ເປົ່າແຄນເນາະ. ເອົາ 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 ໂອ້ໂຫ ໂອ້ ໂອ້ ຮາ ໂອ້ ຮາ ໂອ້ ຮາ ໂອ້. ມາລະເດີນາຄາ ມາແລ້ວ. ສຽງແຈວໆມາຈາກປະເທດລາວ. ມາມື້ນີ້ມາເອົາແຊ້ມເດີເຈົ້າ. ມີການເດ້ງໃຫ້ເບິ່ງອີກເນາະ ນ້ອງອະນຸສັກ. ເພິ່ນເປັນໝໍແຄນ. Hi. Thank you. ຮະ ໄມ ພໍຊິເວົ້າຫຍັງບໍ່? Great job so far. Okay, thank you. We're gonna go for the win here. ມີແຕ່ຜູ້ຍິນດີນຳນະເຈົ້າ. Depend on tomorrow, the first game can be here or in Santa Eugenia. 6 kilometers come to here. Only the first round. And then if we continue, Depends, right? Then we will play here. Cuartos, semifinales, final. Okay. Okay, but the first game, we have to check if it's here or not. Right? Okay, another field tomorrow. What time? I don't know. Probably 9 o'clock. Yeah. Wait for, okay. Now we finish here. Yeah? Okay, let the kid enjoy a little bit, yeah, and we can go back home. Go home and rest. It's a good game, eh? Really good game. Very good game. Yeah. They can win, also we can win. Yeah, we have a chance too. We have a chance, yeah, with the goalkeepers. Good, good save. Very good save. Good save, both. Very both goalkeepers. Come on, my friend. ສະບາຍດີ. Yeah, yeah. ເວົ້າບໍ່ຢາກອອກເລີຍ. ອັນນີ້ ມື້ນີ້ປຶ້ມໃຈທີ່ສຸດ. ຂ້າພະເຈົ້າ ວຽງໄຊ ວິໄລກຸນ ປະທານສະໂມສອນວິໄລກຸນ WIG ນາຄາ ຫຼືວ່າ ວິໄລກຸນນາຄາ. ມື້ນີ້ສຸດທີ່ຊຶ້ງໃຈ ດີໃຈ ຈົນນ້ຳຕາອອກ. ບໍ່ຄິດບໍ່ຝັນວ່າເຮົາຊິມາເຈີບາເຊໂລນາ ແລ້ວມາຖ່າຍທີມແຊ້ມສີ່ສະໄໝ. ເຮົາບໍ່ມີຫຍັງທີ່ຈະເສຍຈາກນັ້ນກວ່ານີ້ແລ້ວ, ແຕ່ວ່າເຮົາເຮັດໄດ້ສ່ຳນີ້ແມ່ນດີທີ່ສຸດ. ແຕ່ເສຍຢ່າງດຽວ ເຮົາໄດ້ເປັນທີສອງໃນສາຍ, ຄິດວ່າຈະໄດ້ເຂົ້າຮອບແນ່ນອນ. ເຮົາຕ້ອງໄດ້ອັນດັບໃນ 16 ໜຶ່ງໃນ 16 ຢູ່ແລ້ວ, ເພາະວ່າຄະແນນເຮົາສູສີກັບບາເຊໂລນາ. ດຽວນີ້ເຮົາໄດ້ 10 ແຕ້ມເນາະ, 9 ບວກ 1 ເປັນ 10 ແລ້ວກະ 20 ປາຍລູກ, ແຕ່ວ່າເຮົາເສຍໃຫ້ເຂົາເຈົ້າສອງລູກ, ເຂົາເຈົ້າໄດ້ຫຼາຍກວ່າເຮົາສອງປະຕູ. ດັ່ງນັ້ນ ຢາກໃຫ້ພໍ່ແມ່ປະຊາຊົນລາວ ພີ່ນ້ອງເຮົາເຂົ້າໃຈວ່າເປັນຫຍັງເຮົາຍິງຫຼາຍ, ເຮົາຢາກໄດ້ຄະແນນຫຼາຍເພື່ອມາໃຫ້ມັນທັນກັບບາເຊໂລນາ, ເຂົາໄດ້ຄະແນນຫຼາຍກວ່າເຮົາ, ແຕ່ເຮົາກໍເຮັດດີທີ່ສຸດລະ. ແຕ່ເຕະກັບໂປແລນເຂົາບໍ່ໄດ້ຫຼາຍເທົ່າເຮົາ, ແຕ່ເຮົາໄດ້ຄະແນນຫຼາຍ ຍິງປະຕູຫຼາຍກວ່າເຂົາ, ແຕ່ລວມແລ້ວເຂົາເຈົ້າໄດ້ຫຼາຍກວ່າເຮົາສອງປະຕູ. ເຮົາກໍຍອມຮັບວ່າເຮົາໄດ້ເປັນທີສອງ. ນີ້ຄືພູມໃຈທີ່ສຸດວ່າໄດ້ເປັນທີສອງ 10 ຄະແນນ ບໍ່ເສຍໃຜຈັກນັດ. ນີ້ເປັນຄວາມພູມໃຈຂອງສຸດໆ ແລ້ວກໍຂອບໃຈ Congratulations to WIG Naga and Mr. Wang Shu here for supporting the team, the academy, and for let Lao people very proud of having such a great team. And we're gonna go all the way. ແລ້ວກໍຂອບໃຈຄາໂລສ Vamos. ໂຄ້ດຄາໂລສມາແຕ່ຣຽວມາດຣິດ, ໂຄ້ດມາແຕ່ຣຽວມາດຣິດ ເພິ່ນກໍມາເບິ່ງນຳ ດີໃຈນຳ ພູມໃຈນຳລູກຫຼານ. ໂອ້ ເຮັດໄດ້ ໄດ້ເຂົ້າຮອບແລ້ວເດີ, ເຂົ້າຮອບແລ້ວ ແນ່ນອນລະ. ເຮົາຕ້ອງໄດ້ໜຶ່ງໃນ 16 ລະ. ໂອເຄ ດັ່ງນັ້ນ ເຮົາບໍ່ເສຍໃຜຈັກນັດ, ນີ້ຄືພູມໃຈທີ່ສຸດ. ຂໍໃຫ້ເອົາຄວາມສຸກນີ້ມາຝາກພີ່ນ້ອງຊາວລາວພາຍໃນ ແລະ ຕ່າງປະເທດ. ລາວສູ້ໆ! ລາວສູ້ໆ! Vamos Laos! ສູ້ໆ! Vamos. Vamos, vamos! Yes, oh, thank you. Now enjoy also, eh? Enjoy. Yes. Thank you. Finish. Not finished yet, sorry. No, I'm sorry. Okay, that's fine. I will close. Yeah? Yes. I take this. Oh, yes, thank you. Give me your bag. Give me your bag. Take your time. Take your time. I give. Okay? Thank you. ເຈົ້າ ແອດກໍຊຶ້ງເນາະ ໄຫ້ນຳເພິ່ນ ເປັນສິ່ງທີ່ພູມໃຈທີ່ສຸດເລີຍແຫຼະເຈົ້າ ທີ່ພວກເຮົາມາຮອດຈຸດນີ້ເນາະ. ທ່ານປະທານເພິ່ນກໍທຸ່ມເທສຸດໃຈເພື່ອນ້ອງໆໝົດທຸກຄົນ. ນ້ອງໆເອງກໍຕອບແທນເພິ່ນ ດ້ວຍຄວາມຮູ້ຄວາມສາມາດ ແລະ ທັກສະທີ່ມີ. ຈົນສາມາດມາເຖິງຈຸດນີ້ໄດ້ເນາະເຈົ້າ. ຂໍຂອບໃຈທຸກຄຳແນະນຳເດີ້. ຖ້າແອດຜິດພາດປະການໃດກໍຂໍໂທດຂໍອະໄພມາເດີ້ເຈົ້າ, ເພາະວ່າປົກກະຕິແອດກໍບໍ່ເຄີຍພາກເນາະ, ຈະເປັນຢູ່ເບື້ອງຫຼັງຫຼາຍກວ່າ, ແຕ່ວ່າຢາກຖ່າຍທອດໃຫ້ໝົດທຸກຄົນໄດ້ຕິດຕາມຮັບຊົມໄປນຳກັນທົ່ວປະເທດ ເພື່ອຄວາມພາກພູມໃຈຂອງພວກເຮົາ. WIG ນາຄາເຮົາ ເຮັດໃຫ້ໂລກໄດ້ຮູ້ ສປປ ລາວ ແລ້ວເນາະເຈົ້າ. ແອດເອງກໍຝາກທ່ານຜູ້ຊົມຕິດຕາມເບິ່ງຕາຕະລາງການແຂ່ງຂັນໃນມື້ອື່ນເນາະເຈົ້າ. ດຽວເປັນຈັ່ງໃດ ແອດຈະອັບເດດລົງ ແລະ ແຈ້ງໃນເພຈອີກບາດໜຶ່ງ. ຂໍຂອບໃຈທ່ານຜູ້ຊົມທຸກໆທ່ານເນາະ. ກ່ອນຈະປິດໄລຟ໌ ລືມເລີຍເນາະ ສຳຄັນແມ່ນຜູ້ສະໜັບສະໜູນຂອງພວກເຮົານະເຈົ້າ. ໂອ້ຍ. ທາງສະໂມສອນຂໍຂອບໃຈຜູ້ສະໜັບສະໜູນເສື້ອກິລາງາມໆ ໂດຍເວັກເຕີຟຸດບອນສະຕໍເນາະເຈົ້າ, ເພື່ອໃຫ້ນ້ອງໆໄດ້ໃສ່ ເພື່ອເສີມຄວາມໝັ້ນໃຈໃນທຸກການແຂ່ງຂັນ. ຂໍຂອບໃຈເດີ່ນເຕະບານລ້ານຊ້າງ ຫຼື ລ້ານຊ້າງສະເຕດຽມ ທີ່ໃຫ້ນ້ອງໆໄດ້ຝຶກຊ້ອມກະກຽມການແຂ່ງຂັນດ້ວຍດີຕະຫຼອດມາ. ຂໍຂອບໃຈຊິມຟິນິຕີ້ ທີ່ສະໜັບສະໜູນອີຊິມໃຫ້ທາງສະໂມສອນນຳໃຊ້ໃນເວລາເດີນທາງໄປຕ່າງປະເທດເຈົ້າ ແລະ ອິນເຕີເນັດສຳລັບການໄລຟ໌ສົດໃຫ້ແຟນບານລາວໄດ້ຕິດຕາມນຳກັນທົ່ວປະເທດ. ຂໍຂອບໃຈໂຮງຮຽນກຽດຕິສັກນານາຊາດ ທີ່ອຳນວຍຄວາມສະດວກໃຫ້ນ້ອງໆໄດ້ມາແຂ່ງຂັນລາຍການນີ້ດ້ວຍ. ຂໍຂອບໃຈນົມໂຟໂມສນະເຈົ້າ, ມີແຄວຊຽມສູງ ຊ່ວຍໃຫ້ນ້ອງໆມີພະລະກຳລັງໃນທຸກໆມື້. ທັບນາຄາເຮົາດື່ມນົມໂຟໂມສທຸກມື້ເດີເຈົ້າ. ສຸດທ້າຍນີ້ ຂ້າພະເຈົ້າເອງກໍຂໍຂອບໃຈແຟນບານ ແລະ ພີ່ນ້ອງຊາວລາວເຮົາ ທີ່ຢູ່ ສປປ ລາວ ທັງໃນປະເທດ ແລະ ຕ່າງປະເທດ ທຸກຜູ້ທຸກຄົນເດີເຈົ້າ ທີ່ໄດ້ຮັບການຮັບຊົມນັດຢຸດໂລກນີ້ໃນຄັ້ງນີ້. ແລ້ວມາພົບກັນໃໝ່ໃນມື້ອື່ນເນາະເຈົ້າ. ພວກເຮົາຈະໄດ້ເຕະກັບໃຜເນາະເຈົ້າ, ດຽວເປັນຈັ່ງໃດແອດຈະບອກຕື່ມ. ສຸດທ້າຍນີ້ ແອດເອງຂໍກ່າວຄຳວ່າ ສະບາຍດີ. ຂໍຂອບໃຈເຈົ້າ.